ທີ່ຈອງໄລຍະເບື້ອງຕົ້ນຈະຖືກຢູ່ 25 ລ້ານກີບ. ດັ່ງນັ້ນ ຂ້າພະເຈົ້າກະແນະນຳເລີຍທຸກທ່ານເນາະ ທີ່ຢາກປະສົບຄວາມສຳເລັດນັ້ນ ໃນການຈັບຈອງບັດ ໃຫ້ຈອງເລີຍເນາະ ນັບແຕ່ມື້ນີ້ເລີຍ ແລະກະພົວພັນກັບອັບລາຍຂອງທ່ານ ວ່າມື້ນີ້ມີບັດຫຼືຍັງ ອັບລາຍບໍ່ມີປັບ ທ່ານຈະຈອງນຳໃຜ ແບບໃດ ພົວພັນກັບອັບລາຍໄດ້ເລີຍວ່າ ຢາກໄດ້ 25,000 ມັນກໍຈະດີກວ່າ 35 ຫຼືວ່າໜ້າງານ 45 ມັນກໍຈະຫຼາຍເກີນໄປເນາະ. ດັ່ງນັ້ນ ຂ້າພະເຈົ້າຈຶ່ງຮຽກຮ້ອງມາທາງທ່ານນີ້ວ່າ ເອົາໃຈໃສ່ຕື່ມ ມື້ນີ້ກໍຈອງບັດໄປເລີຍ ເພາະບັດມັນຈະບິນ ໄລຍະນີ້ໃກ້ຈະບິນມື້ອື່ນນີ້ແລ້ວເນາະ.